ວັນນີ້ເຮົາກະຕັ້ງໃຈນັ່ງ, ນັ່ງກະສັງເກດເບິ່ງລົມຫາຍໃຈຂອງເຮົາ. ຫາຍໃຈເຂົ້າຢູ່ທີ່ປາຍດັງຂອງເຮົາ ເຮົາກໍຮູ້ສຶກ, ຫາຍໃຈອອກຢູ່ທີ່ປາຍດັງຂອງເຮົາ ເຮົາກໍຮູ້ສຶກ, ຫາຍໃຈເຂົ້າກໍຮູ້ສຶກ, ຫາຍໃຈອອກກໍຮູ້ສຶກ. ໃຫ້ມັນຢູ່ບ່ອນດຽວ, ໃຫ້ມັນຢູ່ບ່ອນເກົ່າ, ໃຫ້ມັນຢູ່ນີ້, ບໍ່ໃຫ້ມັນໄປໃສ. ຄວາມຮູ້ສຶກເຮົາມັນຢູ່ຈຸດດຽວ, ຢູ່ທີ່ປາຍດັງ. ລົມທີ່ມັນເຂົ້າກໍຮູ້ສຶກ, ລົມມັນອອກກໍຮູ້ສຶກ. ສຳຜັດເຖິງລົມທີ່ມັນເຂົ້າ ທີ່ມັນອອກ, ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ກໍຮູ້ສຶກຢູ່ບ່ອນດຽວ ຢູ່ບ່ອນເກົ່າ. ເຮັດຊ້ຳໆ ຢູ່ບ່ອນດຽວ ຢູ່ບ່ອນເກົ່າ. ແຜ່ເມດຕາ. ຂ້າພະເຈົ້າຂໍຕັ້ງຈິດ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າໄດ້ກະທຳໃນວັນນີ້, ຂໍໃຫ້ຂ້າພະເຈົ້າຈົ່ງມີຄວາມສຸກ, ຂໍໃຫ້ພໍ່ ແລະ ແມ່ຂອງຂ້າພະເຈົ້າຈົ່ງມີຄວາມສຸກ, ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ເຈົ້າກຳນາຍເວນຂອງຂ້າພະເຈົ້າຈົ່ງມີຄວາມສຸກ, ຂໍໃຫ້ເຫຼົ່າເທວະດາ ແລະ ສັບພະສັດທັງຫຼາຍຈົ່ງມີຄວາມສຸກ, ຢ່າໄດ້ບຽດບຽນ, ຢ່າໄດ້ພະຍາບາດເຊິ່ງກັນແລະກັນ, ຈົ່ງພົ້ນຈາກທຸກທັງປວງດ້ວຍເທີ້ນ. ວັນນີ້ຟັງກ່ອນເດີ ວັນນີ້ ວ່າຊິເວົ້າແນວໜຶ່ງ. ໃນໂລກນີ້ນະ ໃນໂລກນີ້ມັນມີສອງດ້ານ ໃຫ້ຈື່ໄວ້ເດີ. ໃນໂລກນີ້ນະ ມັນມີສອງດ້ານ ດ້ານທີ່ດີ ແລະ ດ້ານທີ່ບໍ່ດີ, ດ້ານທີ່ສຸກ ແລະ ກໍດ້ານທີ່ທຸກ. ມີສັນເສີນ ມີນິນທາ ມີຂາວ ມີດຳ ເປັນທຳມະດາ. ມີບ່ອນສະບາຍ ກໍມີບ່ອນລຳບາກ. ບໍ່ ສະບາຍສູງສຸດກໍມີ ທຸກສູງສຸດກໍມີ. ສະບາຍໃນເມືອງຄົນ ອັນນີ້ກໍໄດ້ເປັນເສດຖີ. ລຳບາກໃນເມືອງຄົນກໍຄືໄດ້ເຂົ້າຄຸກຫັ້ນແຫຼະ ເຂົ້າຄຸກເຂົ້າຕະລາງໄປ. ອັນນີ້ສະບາຍໃນເມືອງຜີ ກໍໄດ້ເປັນເທວະດາ ໄດ້ເປັນພົມ. ສະບາຍໃນເມືອງຜີເດ້. ບັດລຳບາກໃນເມືອງຜີເດ້ ກໍໄດ້ເປັນເປດ ອະສຸລະກາຍ ສັດເດຍລະສານ ເປັນສັດນະລົກ ແມ່ນບໍ່? ເມືອງຄົນນີ້ ຖ້າວ່າບໍ່ມີໃຜສອນໄດ້ ເຂົາກໍຈັບເຂົ້າຄຸກ ແມ່ນບໍ່? ສົມມຸດວ່າເຮັດອັນນີ້ບໍ່ດີເດີ ແຕ່ເຈົ້າກໍຍັງເຮັດຢູ່ ເຈົ້າກໍຕ້ອງເຂົ້າຄຸກຫັ້ນແຫຼະ. ຂ້າສັດບໍ່ດີ ລັກຊັບບໍ່ດີ ເຈົ້າໄປເຮັດ ເຈົ້າກໍເຂົ້າຄຸກ. ຄຸກມັນເປັນບ່ອນສັ່ງສອນ. ບັດນີ້ໃນໂລກມະນຸດເຈົ້າທຳບາບ ບໍ່ມີໃຜສັ່ງສອນໄດ້ ຕາຍໄປ ກາຍຜີລະສັ່ງສອນ ນະລົກສັ່ງສອນ. ມັນເປັນບ່ອນສັ່ງສອນເດ້ ມີສອງດ້ານ. ຖ້າຜູ້ໃດສັ່ງສອນໄດ້ ແນະນຳໄດ້ ກໍສະບາຍໄປ. ໃນເມືອງຜີຄືກັນເດ້ ເມືອງຜີຄືກັນ. ມັນມີທີ່ບ່ອນສະບາຍ ແລະ ບ່ອນທີ່ບໍ່ສະບາຍ. ຜູ້ສະບາຍຄືຜູ້ທີ່ເຮັດຕາມທຳ ປະພຶດທຳ ກໍໝາຍເຖິງເຮັດໃນສິ່ງທີ່ມັນສຸຈະລິດຫັ້ນແຫຼະ. ທາງກາຍ ທາງວາຈາ ທາງໃຈນີ້ດີ ກໍສະບາຍໄປຢູ່ໃນເມືອງຜີ. ແຕ່ວ່າທາງກາຍ ທາງວາຈາ ທາງໃຈນີ້ບໍ່ດີ ມັນກໍລຳບາກໃນເມືອງຜີຫັ້ນແຫຼະ ເມືອງຜີ ມັນເປັນສັດນະລົກ ສັດນະລົກຕ່າງໆນານາ. ອັນນີ້ເປັນຄວາມລຳບາກ. ອັນນີ້ໃນນະລົກນີ້ ມັນກໍເປັນບ່ອນຢູ່ຂອງເຮົາ ບ້ານເກົ່າ ເຮືອນເກົ່າຂອງເຮົາ. ນະລົກມີໄວ້ສຳລັບໃຜຮູ້ບໍ່? ສຳລັບໃຜຮູ້ບໍ່? ນະລົກມີໄວ້ສຳລັບຄົນທີ່ເປັນມິດສາທິດຖິ. ມິດສາທິດຖິນີ້ໝາຍເຖິງວ່າເປັນຜູ້ທີ່ມີຄວາມເຫັນຜິດຫັ້ນນະ ຄືຜູ້ທີ່ບໍ່ຮູ້ຈັກຄວາມດີຄວາມຊົ່ວເລີຍນະ ເຮັດໄປທົ່ວທີບຊີ້ນະ. ອັນໃດດີກໍບໍ່ຮູ້ຈັກ ອັນໃດຊົ່ວກໍບໍ່ຮູ້ຈັກ ຄືເຮັດໄປຕາມອາລົມຊີ້ນະ ເຮັດໄປຕາມອາລົມ ຂາດສະຕິ ເຮັດໄປເລີຍ ຢາກເຮັດຫຍັງກໍເຮັດໄປ. ຜູ້ນີ້ແຫຼະຊິໄປຢູ່ນະລົກຫັ້ນນະ ເຫັນບໍ່? ໄປນະລົກຫັ້ນນະ ໄປຢູ່ຫັ້ນແຫຼະ. ເຈົ້າຊິຈົນກໍຕາມ ແຕ່ເຈົ້າເຮັດຜິດນີ້ ເຈົ້າກໍຕ້ອງຕົກນະລົກ ແມ່ນບໍ່? ເຈົ້າຊິບ້າ ເຮັດຜິດກໍຕ້ອງຕົກນະລົກ. ເຈົ້າຊິລວຍ ເຮັດຜິດກໍຕ້ອງຕົກນະລົກ. ເຈົ້າຊິປະເສີດປານໃດກໍຕາມ ເຮັດຜິດກໍຕ້ອງຕົກນະລົກແຫຼະ. ນີ້ມັນສະເໝີກັນແບບນີ້ ນີ້ເອີ້ນວ່າກົດແຫ່ງກຳ ມັນຍຸຕິທຳ ມັນບໍ່ມີຂໍ້ອ້າງຫັ້ນນະ. ແຕ່ໂລກມະນຸດນີ້ມັນມີຂໍ້ອ້າງຢູ່ ເຊັ່ນວ່າ ຂ້ອຍໄປລັກນີ້ ຂ້ອຍຈົນນີ້ ແລ້ວຂ້ອຍລັກເພາະວ່າຂ້ອຍຈົນນີ້ ບາງທີເຂົາກໍອະໂຫສິກຳໃຫ້. ແຕ່ໃນໂລກຂອງຜີ ໂລກຂອງຫຼັງຄວາມຕາຍ ກົດແຫ່ງກຳນີ້ ເຈົ້າລັກຖືວ່າເຈົ້າຜິດແລ້ວ ຜິດແລ້ວ ມັນບໍ່ໄດ້ກ່ຽວວ່າເຈົ້າຈົນ ຫຼືວ່າເຈົ້າເປັນບ້າໃບ້ເສຍຈິດ ເຈົ້າເປັນບໍ່ມີໂອກາດ ດ້ອຍໂອກາດຊັ້ນນະ ແລ້ວເຈົ້າກໍເຮັດໃນສິ່ງທີ່ບໍ່ດີນະ ເຮັດໄປຕາມໃຈຕົວເອງຫັ້ນນະ ກໍຕ້ອງໄດ້ຮັບໂທດຄືກັນ. ນີ້ກໍເນາະ ຄືກົດແຫ່ງກຳ ກົດແຫ່ງກຳຫັ້ນແຫຼະ. ອັນນີ້ເປັນທຳມະດາຂອງໂລກ ໂລກເປັນຈັ່ງຊີ້ ມີສຸກແລ້ວກໍມີທຸກ ເຮັດດີກໍມີຄວາມສຸກ ເຮັດຊົ່ວກໍມີຄວາມທຸກ. ອັນນີ້ເປັນທຳມະດາຂອງໂລກ ເປັນກົດຂອງໂລກ ເປັນກົດແຫ່ງກຳຂອງໂລກ ກໍຄືມີສອງດ້ານນັ້ນແຫຼະ. ກົດຂອງໂລກເດ້ມີສອງດ້ານ ມີສຸກມີທຸກ ມີດີມີຊົ່ວຫັ້ນນະ. ເຮັດດີກໍໄປດີ ມີຄວາມສຸກ ເຮັດບໍ່ດີກໍໄປບ່ອນບໍ່ດີ ກໍມີຄວາມທຸກ. ມັນເປັນຜົນຂອງມັນ ມັນເປັນເລື່ອງຂອງໂລກ. ບັດນີ້ເຮົາມາປະຕິບັດທຳ ມານັ່ງສະມາທິເພື່ອເຂົ້າໃຈສອງດ້ານນີ້ແຫຼະ ທັງດີແລະບໍ່ດີ ໃນເລື່ອງທີ່ເປັນຂອງໂລກຫັ້ນນະ ທັງສຸກແລະທຸກ. ເມື່ອເຮົາເຂົ້າໃຈແລ້ວ ເຮົາກໍອອກຈາກມັນ ອອກຈາກໂລກຫັ້ນນະ ອອກຈາກຄວາມສຸກຄວາມທຸກ ອອກຈາກການວຽນວ່າຍຕາຍເກີດ ບໍ່ຕ້ອງມາເກີດ ມາເຈັບ ມາປ່ວຍ ມາແກ່ ມາຕາຍຢູ່ນີ້. ສາສະໜາພຸດເພິ່ນສອນ ຈຸດປະສົງຂອງເພິ່ນສອນເດ້ ໜຶ່ງຄືສອນບໍ່ໃຫ້ມາເກີດ ບໍ່ຕ້ອງມາເກີດເລີຍນະ ເພິ່ນສອນເດ້ ຄຳສອນຂອງເພິ່ນ ສອນໃຫ້ພົ້ນທຸກ ສອນບໍ່ໃຫ້ ອັນດັບໜຶ່ງຄືບໍ່ຕ້ອງມາເກີດຫັ້ນແຫຼະ. ຕອນບ່ອນໃດທີ່ມີການເກີດແກ່ຕາຍນີ້ ພຸດທະສາສະໜາກໍຈຶ່ງຈຳເປັນຢູ່ບ່ອນນັ້ນ ມາກຳຈັດຄວາມເກີດແກ່ເຈັບຕາຍນີ້ ຈຸດປະສົງຫຼັກເດ້. ຖ້າວ່າຄວາມເກີດແກ່ເຈັບຕາຍນີ້ບໍ່ມີ ສາສະໜາພຸດກໍບໍ່ຈຳເປັນຕ້ອງມີ. ອັນນີ້ເປັນຫົວໃຈຂອງມັນເດ້. ບໍ່ແມ່ນວ່າສາສະໜາພຸດ ໄປແລ້ວໄປຂໍຫວຍ ຍາພໍ່ອອກໂຕໃດບອກແດ່ ບໍ່ແມ່ນເດ້. ເຮັດຈັ່ງໃດຂ້ານ້ອຍຈຶ່ງຊິລວຍ? ຂໍພອນ ໄຫວ້ບົນບານ ໃຫ້ພະມາສຸດລົດນ້ຳໃຫ້. ອັນນີ້ບໍ່ແມ່ນຈຸດປະສົງຂອງສາສະໜາພຸດແຫຼະ. ອັນນີ້ເປັນເລື່ອງນອກເນື້ອ ທີ່ມັນທາງນອກນະ. ໃນສາສະໜາພຸດນີ້ເພິ່ນສອນນີ້ແຫຼະ ອອກຈາກສອງດ້ານ ອອກຈາກສຸກແລະທຸກ ອອກຈາກບຸນແລະບາບ ອອກຈາກດີແລະຊົ່ວ ອອກຈາກໂລກຫັ້ນນະ ເພິ່ນສອນແບບນີ້. ໂດຍການມາຮຽນຮູ້ແຫຼະ ອາໄສການຮຽນຮູ້ໂຕນີ້ ຫຼີກເວັ້ນຢູ່ຜູ້ດຽວ ອາໄສຄວາມສະຫງົບ ການນັ່ງສະມາທິ ເຫັນຄວາມວຸ່ນວາຍ ຈິດໃຈເຮົາກໍວຸ່ນວາຍ ດຽວຄິດໄປຫັ້ນໄປນີ້ ດຽວຮັກ ດຽວຊັງ ດຽວໂລບ ດຽວໂກດ ດຽວໂມໂຫ ມັນມີອາລົມໂຕນີ້ຂຶ້ນມາ ເຮົາກໍຮູ້ຈັກ ແລ້ວກໍວາງເປັນກາງ ຢ່າໄປຕາມມັນ ປ່ອຍວາງ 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 ຈົນວ່າ ມັນວ່າເປັນກາງຈາກດີແລະຊົ່ວ, ຈາກບຸນແລະບາບ, ຈາກສຸກແລະທຸກ, ຈາກເລື່ອງຂອງໂລກຫັ້ນນະ, ວາງໄດ້ ມັນກໍສະຫງົບ. ອັນນີ້ເປັນປາຍທາງຂອງສາສະໜາພຸດ ເພິ່ນສອນແບບນີ້. ເມື່ອເພິ່ນສອນແລ້ວ ເຮົາກໍນຳມາປະຕິບັດນີ້ ມັນກໍເຫັນຜົນ ເຫັນຜົນ. ເມື່ອເຫັນຜົນແລ້ວ ເຮົາກໍນຳມາເຜີຍແຜ່ ນຳບອກຕໍ່ນະ ກໍປະຕິບັດແບບນີ້ ເດີນທາງແບບນີ້ ເຂົ້າເຖິງເປົ້າໝາຍແບບນີ້. ເມື່ອເຮົາປະຕິບັດຕາມເດ້ ເປັນຈັ່ງຊັ້ນ. ການເກີດນີ້ແກ້ຍາກເດ້. ເກີດນີ້ໝາຍເຖິງວ່າ ອາລົມຄວາມຮູ້ສຶກເຮົານີ້ໄປຮ່ວມຫັ້ນແຫຼະ ເກີດນີ້ກໍໄດ້. ເຫັນແລ້ວເຮົາຮູ້ສຶກແນວໃດ? ເຮົາມີອາລົມບໍ່ພໍໃຈບໍ ບໍ່ພໍໃຈບໍ ຫຼືວ່າຮັກເລີຍ ຫຼືວ່າຊັງເລີຍນະ. ອາລົມມັນຮ່ວມຂຶ້ນມາ ແມ່ນບໍ່? ເພິ່ນໄດ້ດັບໂຕນີ້ ດັບອາລົມໃນຈິດໃຈຂອງເຮົາແຫຼະ. ຖ້າໄປນຳອາລົມ ເຮົາກໍຊິຫຼົງໂລກນະ ເພິ່ນວ່າ ເປັນທຸກເປັນສຸກນຳໂລກຫັ້ນແຫຼະ ເພິ່ນວ່າ ບ້ານຳໂລກນະ ຖ້າໄປນຳມັນເດ້. ອັນນີ້ເພິ່ນໄປ ມາປະຕິບັດ ກໍເພື່ອອາໄສຄວາມສະຫງົບນີ້ ເພື່ອທີ່ຈະສັງເກດເຫັນຄວາມທຸກ ເຫັນໂທດເຫັນໄພຂອງຕົວເອງຫັ້ນແຫຼະ ໃນຈິດໃຈຫັ້ນແຫຼະ ທີ່ມັນໄປບໍ່ຢຸດຫັ້ນນະ ໄປເອົາໂລກຫັ້ນນະ ດຽວສຸກດຽວທຸກ ດຽວໄປຕິດນຳດີ ດຽວຕິດນຳບໍ່ດີ. ເມືອງໂລກມັນເປັນທຳມະດາ ມັນຫາກວຸ່ນວາຍ ແລ້ວເພິ່ນໃຫ້ຖອນ ໃຫ້ອອກ ໃຫ້ປ່ອຍ ໃຫ້ວາງ ມາເຫັນໂທດຂອງມັນ ແລ້ວກະຢຸດ ຢຸດການເກີດ ເກີດໃນອາລົມຫັ້ນແຫຼະ ຄືເຮົາໄປຮ່ວມຫັ້ນນະ ໄປຍິນດີ ຫຼືວ່າຍິນຮ້າຍກັບມັນ. ແຕ່ຈະເຮັດໄດ້ ມັນກໍຕ້ອງອາໄສການຝຶກເລື້ອຍໆ ປະຕິບັດເລື້ອຍໆ ຈຶ່ງຊິດັບໄດ້ເດ້. ຖ້າເຮັດບໍ່ໄດ້ ເຮົາກໍຕ້ອງມາເຈີແບບນີ້ແຫຼະ ດຽວຮ້ອນແມ່ນບໍ່? ຈັກໜ້ອຍຮ້ອນ ຈັກໜ້ອຍໜາວ ໜາວກໍຕ້ອງຜິງໄຟ ຮ້ອນກໍຕ້ອງຫານ້ຳເຢັນມາອາບ ຫິວກໍຕ້ອງກິນເຂົ້າ ດຽວປວດດຽວເມື່ອຍຮ່າງກາຍນີ້ ດຽວຕ້ອງຫາເງິນ ດຽວຕ້ອງຫາກິນ ດຽວຕ້ອງຮ່ຳຮຽນ ດຽວຕ້ອງລ້ຽງພໍ່ລ້ຽງແມ່ ດຽວຕ້ອງເຮັດພາລະຫຼາຍໆຢ່າງ ດຽວຕ້ອງກັງວົນເລື່ອງເຈັບເລື່ອງປ່ວຍ ບັດເຖົ້າແກ່ນີ້ ບັດເຮົາຊິຕາຍເດ້ ມັນມີບັນຫາໂຕນີ້ຂຶ້ນມາໃນຊີວິດ ບັນຫາໂຕນີ້ຂຶ້ນມາ. ຖ້າວ່າຍັງມີການເກີດເດ້ ເມື່ອເກີດເປັນມະນຸດຂຶ້ນມາ ມັນຈະຕ້ອງມີໂຕນີ້ ມີໂຕນີ້ ເລື່ອງລາວຂອງໂລກຫັ້ນແຫຼະ ມີຂຶ້ນມີລົງຫັ້ນແຫຼະ. ອັນນີ້ມັນເປັນທຳມະດາແບບນີ້ ຂອງໂລກເດ້. ອັນນີ້ເຮົາມາປະຕິບັດນີ້ກໍເພື່ອວ່າຊິເຂົ້າໃຈ ແລ້ວກໍອອກຈາກໂລກໃຫ້ໄດ້ ອອກຈາກໂລກໃຫ້ໄດ້ ດັບການເກີດ ມັນຈຶ່ງຈະບໍ່ທຸກອີກຕໍ່ໄປຫັ້ນນະ ແມ່ນບໍ່? ເຮົານັ່ງກໍສະຫງົບຢູ່ບໍ່? ນັ່ງສະຫງົບເລີຍ. ນັ່ງເຮົາກໍເຫັນຄວາມວຸ່ນວາຍຫັ້ນແຫຼະ ມັນເປັນຄວາມສະຫງົບ. ນັ່ງຢູ່ໄດ້ ເວລາມັນວຸ່ນວາຍຂຶ້ນມານີ້ ເຮົາກໍບໍ່ໄດ້ໄປຕາມມັນ ນັ້ນລະເອີ້ນວ່າຄວາມສະຫງົບ. ສະຫງົບ ບໍ່ແມ່ນວ່າເຮົາຊິນັ່ງແລ້ວກໍບໍ່ຮູ້ຫຍັງເລີຍ ນັ່ງແລ້ວກໍຫຼັບຕາແລ້ວບໍ່ຮູ້ຫຍັງເລີຍຊີ້ນະ ມັນເອີ້ນວ່າເຮົາບ້າ ເຮົາບ້າໃນເລື່ອງດຽວເນາະ. ເຮົານັ່ງໄປ ເຮົາກໍເຫັນຄວາມວຸ່ນວາຍຫັ້ນແຫຼະ ແຕ່ເຮົາກໍບໍ່ໄດ້ໄປວຸ່ນວາຍກັບມັນ ອັນນັ້ນເອີ້ນວ່າຄວາມສະຫງົບ. ນັ່ງແບບນັ້ນ ໂດຍອາໄສການເບິ່ງລົມຫັ້ນແຫຼະ ມັນຈຶ່ງຈະຮູ້ເລື່ອງລາວໃນຕົວເຮົາແຫຼະ ຄືຫຍັງ ຄືພາບຈຳຫັ້ນແຫຼະ ພາບຈຳໃນຫົວຂອງເຮົາແຫຼະ ມັນຜຸດຂຶ້ນມາ ສະແດງຂຶ້ນມາ ເຮົາກໍຮູ້ລົມ ສະແດງຂຶ້ນມາ ເຮົາກໍຮູ້ລົມ ສະແດງຂຶ້ນມາ ກໍຮູ້ລົມ ແບບນັ້ນ. ວິທີປະຕິບັດນະແບບນັ້ນ ແມ່ນບໍ່? ຖ້າອົດ ເມື່ອກ່ອນນະດື້ເນາະ ມື້ນີ້ບໍ່ດື້ເດ້ມື້ນີ້. ໃນທ້ອງມັນມີບໍ່? ມີບໍ່? ຫຍັງວະ ລີໂດວະ ນ້ຳມັນ ລີໂດນະ ລີໂດຂະໜົມກ່ອນນັ້ນ ໄປຢາຍກັນ ມັນມີກະຢາຍແຫຼະ ນ້ຳຜູ້ລະອັນ ຂະໜົມຜູ້ລະອັນ ຜູ້ລະອັນ ຂະໜົມອັນໜຶ່ງ ນ້ຳອັນໜຶ່ງ. ອັນ ຢ່າງລະອັນເດ້ ນ້ຳອັນໜຶ່ງ ຂະໜົມອັນໜຶ່ງ ທ້າວແມັກ. ແມ່ນຫຍັງເກາະ? ນ້ຳໂຕນັ້ນແຫຼະ ໄປຢາຍ ໄປຢາຍ. ບໍ່ມີຫຍັງຮູ້ຫວາ ຖາມຄູບາເລີຍ ຢາກຮູ້ເລື່ອງໃດ ວ່າຊິຕອບໃຫ້ເນາະ. ແມ່ນຫຍັງ? ໄປຫາກິນຊຸມື້. ຜູ້ໃດໄປຍິງປາໄດ້ມີບໍ່? ບໍ່ມີ. ບໍ່ໄດ້ໄປໃສ ໄປຍິງປາບໍ່ໄດ້ໄປ ມີແຕ່ໄປສວນ. ໄປໃສ ກິນຫຍັງຊັ້ນນະ? ບໍ່ໄດ້ໄປໃສ. ກິນປາ. ກິນປາສົດ. ມັນຍັງຕຽມພ້ອມແລ້ວ ຕຽມພ້ອມກາບພະແລ້ວກໍເມືອ. ປີນີ້ກໍບໍ່ຫຼິ້ນສົງການແລ້ວເນາະ ໜາວເດ້. ຫົດພະກໍບໍ່ໃຫ້ຫົດເດ້. ໂດຍ. ອັນຊະລີ ວັນທາ ອະພິວາ ອັນຊະລີ ວັນທາ ອະພິວາ ອັນຊະລີ ວັນທາ ອະພິວາ ອັນຊະລີ ວັນທາ ອັນຊະລີ. ເດີນທາງປອດໄພ.